ສະບາຍດີທຸກຄົນ ແລ້ວກະສະບາຍດີກັບການເດີນທາງຄັ້ງໃໝ່ເດີທຸກຄົນ. ຫຼັງຈາກທີ່ເຮົາບໍ່ໄດ້ເດີນທາງແບບໄກໆ ເປັນເວລາຍາວນານເຕີບ ດົນເຕີບເນາະ ເຮົາກໍໄດ້ມາ ນີ້ ຕອນນີ້ເດີນທາງຄົນດຽວເດີ ເຫັນບໍ່? ນີ້ຄືແວ່ກິນເຂົ້າໃນລະຫວ່າງທາງ ເພາະມັນຄ່ຳເນາະ ໃນເສັ້ນທາງພີ້ ຢູ່ລົມພີ້ ຂີ້ຝຸ່ນຫຼາຍໂພດ. ເຮົາເລີ່ມຕົ້ນເດີນທາງແຕ່ຕອນເຊົ້າ ບໍ່ແມ່ນຕອນເຊົ້າ ຕອນທ່ຽງ ປະມານຕອນແລງແລ້ວແຫຼະ ປະມານ 1 ໂມງເນາະ ອອກຈາກບໍ່ແກ້ວມາ. ຕອນນີ້ກາຍນາເຕີຍມາໜ້ອຍໜຶ່ງ ກາຍຊິຮອດນາໝໍ້ເນາະ. ເຮົາຊິເດີນທາງໄປຍັງຜົ້ງສາລີ ເມືອງບຸນໃຕ້ເນາະ ເປັນໄລຍະທາງກວ່າ 370 ກິໂລ ຮອດເມືອງບຸນໃຕ້ ຈາກບ່ອນບໍ່ແກ້ວເນາະ ເມືອງ. ນີ້ ໃນລະຫວ່າງທາງເຮົາຊິແວ່ກິນເຂົ້ານີ້ແຫຼະ ຄືຄິດຮອດບັນຍາກາດເກົ່າໆເລີຍ. ບໍ່ໄດ້ເດີນທາງ ຖິ້ມກັນເດີນທາງມາເກືອບ 2 ປີ. ນີ້ ລະຫວ່າງທາງເຮົາກໍຊິກິນເຂົ້າແບບນີ້ແຫຼະທຸກຄົນເອີຍ. ໜາວ ໜາວໂພດ ໂອ້ ເຈັບຄໍເດ້ພີ່ນ້ອງ. ກິນຕົ້ມໄກ່ ປີ້ງຊີ້ນໝູ ນີ້ ເພາະວ່າຍັງບໍ່ຮອດຈຸດໝາຍເທື່ອ ຮ່າງກາຍມັນບໍ່ຮັບແລ້ວເນາະ ອ່ອນເພຍ ຫິວເຂົ້າ ກໍເລີຍເຕີມພະລັງກ່ອນ ເຕີມພະລັງດີໆ ແລ້ວກໍເຮົາກໍຊິອອກເດີນທາງ ຈົນກວ່າວ່າຊິຮອດເປົ້າໝາຍ. ຕອນນີ້ປະມານ 7 ໂມງກວ່າແລ້ວ 7 ໂມງເຄິ່ງແລ້ວ ກະວ່າຊິຮອດເມືອງບຸນໃຕ້ນີ້ປະມານ 10 ໂມງກາງຄືນ. ເພາະເຮົາຊິຕັດໄປທາງອັນ ເຮົາບໍ່ຂ້າມໄປທາງໂຕແຂວງອຸດົມໄຊ ແລ້ວເຮົາຊິເຂົ້າໄປຮອດເມືອງນາໝໍ້ ແລ້ວກໍຊິເຂົ້າໄປທາງຊ້າຍມືເນາະ ມັນມີທາງແຍກເຂົ້າໄປ ສອດໄປເມືອງບຸນໃຕ້ເນາະ. ນີ້ຄືໂຄມໄຟ ເປັນໄຟສາຍພ້ອມ ໂຄມໄຟພ້ອມ. ເຮົາໃຊ້ນີ້ ລົດວິບາກນີ້ເນາະ ໃນການເດີນທາງ 370 ກິໂລເດີ ມື້ນີ້ເດີ. ໂອ້ ຖືວ່າໄວພໍສົມຄວນໃນມື້ນີ້. ໂອເຄ ກິນເຂົ້າກັນພີ່ນ້ອງ ໄວ້ເຈີກັນໃໝ່ກັບການເດີນທາງຄັ້ງໃໝ່. ມານອນປ່າເດີ ນອນປ່າ ນອນປ່າ. ຜົ້ງສາລີນີ້ ປານີ້ບໍ່ເຫັນດົນແລ້ວ. ອັນນີ້ຄືປາພັນ ອັນນີ້ຄືປາແກ້ມແດງ ທາງບ້ານຂ້ອຍເອີ້ນປາແກ້ມແດງ. ແລ້ວກໍນີ້ຄື ອັນນີ້ກໍປາພັນ ປາພັນລາຍເສືອ. ແລ້ວກໍນີ້ປາໂຕນີ້ເຫັນແຕ່ຕອນນ້ອຍ ໃຫຍ່ມາບໍ່ຄ່ອຍໄດ້ເຫັນເລີຍ ມັນຫາຍໝົດ. ໂຕນີ້ມັນຢູ່ບ່ອນທີ່ນ້ຳສະອາດສະອາດ. ເອີຍ ໂຕແຊບ ໂຕແຊບ. ມານອນປ່າເດີ ຜົ້ງສາລີ ຜົ້ງສາລີ. ມາພັກກາຍພັກໃຈ ນອນຢູ່ຖຽງນາ ມີໂຊລາເຊວນີ້. ທຸກຄົນ ນີ້ຄືບັນຍາກາດຍາມເຊົ້າທີ່ຜົ້ງສາລີ ເມືອງບຸນໃຕ້ເດີທຸກຄົນເດີ ເຫັນບໍ່? ອາໂທໂທ ຟັງສຽງນົກຕັງລໍຮ້ອງ ຈັ່ງແມ່ນສະອອນພີ່ນ້ອງເອີຍ. ນີ້ຄືບັນຍາກາດເຊົ້າໆເດີ ເປັນພູທີ່ສູງທີ່ສຸດໃນເມືອງບຸນໃຕ້ ມາເລາະປ່າ. ໂຄດເມື່ອຍ ມານອນປ່າ ມານອນປ່າ ກັບມາທົບທວນຄວາມຊົງຈຳ ເວລາເມື່ອຍກາຍເມື່ອຍໃຈຈາກສັງຄົມພາຍນອກ ກໍພຽງແຕ່ກັບມາພັກຜ່ອນຈຸດເດີມທີ່ເຮົາເຄີຍ ແບບວ່າແອບຫັດຍ່າງຫັ້ນນະ ຕອນນ້ອຍໆເນາະ ເປັນເດັກຫຼິ້ນຂີ້ຝຸ່ນຢູ່ກາງບ້ານ. ເວລາກັບມານີ້ ບັນຍາກາດເກົ່າໆ ຄວາມຊົງຈຳເກົ່າໆ ຈະໂຜຂຶ້ນມາໃນສະໝອງໝົດເລີຍພີ່ນ້ອງເອີຍ. ນີ້ແຫຼະ ວັນເວລາຜ່ານໄປຈັ່ງແມ່ນໄວ ແຕ່ວ່າຄວາມຊົງຈຳດີໆ ຍັງຢູ່ໃນສ່ວນເລິກຂອງຫົວໃຈ. ສະບາຍດີຕອນເຊົ້າກັບພູເຂົາປ່າໄມ້ທີ່ແຂວງຜົ້ງສາລີ. ນີ້ຕອນເຊົ້ານີ້ພໍ່ໄດ້ໄກ່ປ່າໂຕໜຶ່ງ ກຳລັງແຕ່ງກິນ ແລ້ວກໍຈັບໄດ້ໂຕໜຶ່ງອີກຢູ່ພຸ້ນ ຢູ່ທາງນີ້ຈັບໄດ້ ສີ່ຄົນ ສີ່ຄົນ. ສະບາຍດີຕອນເຊົ້າ ຕອນນີ້ເຮົາຢູ່ທີ່ເມືອງບຸນໃຕ້ ຜົ້ງສາລີ. ກັບມາກິນເຂົ້າປ່າ ດົນໆໄດ້ມາ. ຕອນນີ້ເຮົາຕົ້ມໄກ່ປ່າເດີທຸກຄົນເດີ. ນີ້ຄືຕົວລໍ້ຂອງມັນ ໄປຕໍ່ເອົາ ໄປຕໍ່ເອົາ ນອນກາງປ່າເລິກເລີຍ. ແລ້ວກໍເຮົາສັງເກດເຫັນວ່າມີພວກລັກຂ້າມຊາຍແດນມາ ເຫັນບໍ່? ໜ້າຈະ ອັນນີ້ນີ້ປະມານເດືອນໃດວະ? ອັນນີ້ນະ ເດືອນ ເວລາເຮົາອັນນ່າ ຊິເກັບກ່ຽວກັນນີ້ ຊ່ວງກ່ຽວເຂົ້ານີ້ເຫັນບໍ່? ມີຄົນລັກຂ້າມຊາຍແດນມານີ້ ບໍ່ມີພາສປອດເດ້ພວກນີ້ ແຕ່ວ່າບໍ່ບອກວ່າຢູ່ເຂດໃດ ແລ້ວມີຄົນຊິມາລັກເອົາກະ ນີ້ຂ້າມມາແຕ່ຈີນ ເຫັນບໍ່? ອັນນີ້ແມ່ນຫຍັງ? ອັນນີ້ຄືຂີ້ຊ້າງ. ອາລະໂລ ມັນບໍ່ມີແຕ່ກ່ອນ ແຕ່ວ່າມັນຂ້າມມາແຕ່ຈີນ. ມັນກິນແລ້ວກໍລົງໄປກິນນາໄທເຮົາໝົດ ລົງໄປກິນເຂົ້ານາຂອງໄທບ້ານເຂົາໝົດ. ໂທ້ ບັນຍາກາດໂຄດໄດ້ເລີຍ. ບໍ່ສັ່ງ ບໍ່ສັ່ງຕຳໝົດແລ້ວດຽວນີ້ນະ ເພາະວ່າມັນຕົກໝົດແລ້ວນີ້. ບໍ່ແມ່ນມັນລັກກັບແລ້ວຫວາ? ມາລັກກິນເຂົ້າຊາວບ້ານເຂົາ ຫຼາຍໂຕ. 30 40 30 ພໍດາ ປະມານ 30 ໂຕອັນນີ້ ຂ້າມຮົ້ວມາແລ້ວກໍກິນເຂົ້າໄຮ່ເຂົ້ານາເຂົາໝົດ ແລ້ວມັນກິນອີ່ມແລ້ວມັນກໍລັກກັບ. ໂລໂລໂລ ໄກ່ປ່າແທ້ເດີ ໄກ່ປ່າ ໄກ່ປ່າ ແກງໄກ່ປ່າໃສ່ໝາກກອກ ເກັບຕາມທາງ. ອັນນີ້ກິນເຂົ້າປ່າແທ້ໆ ກິນເຂົ້າປ່າແທ້ໆ ແລະ ພີ່ນ້ອງມາແຕ່ຫຼາຍບ່ອນນີ້ ແລ້ວກໍເປັນພີ່ນ້ອງທາງລ່ອງນາຍ ນີ້ພີ່ນ້ອງອັນນີ້ຂ້າມມາ ບ້ານໃກ້ເຮືອນຄຽງ. ເອົາອີກໂລດເດີ. ຊ່ວງກ່ຽວເຂົ້ານີ້ເຫັນບໍ່? ມີຄົນລັກຂ້າມຊາຍແດນມານີ້ ບໍ່ມີພາສປອດເດ້ພວກນີ້ ແຕ່ວ່າບໍ່ບອກວ່າຢູ່ເຂດໃດ ແລ້ວມີຄົນຊິມາລັກເອົາກະ ນີ້ຂ້າມມາແຕ່ຈີນ ເຫັນບໍ່? ອັນນີ້ແມ່ນຫຍັງ? ອັນນີ້ຄືຂີ້ຊ້າງ. ກັບມາກິນເຂົ້າປ່າ ດົນໆໄດ້ມາ ຕໍ່ເອົາ ໄປຕໍ່ເອົາ ນອນກາງປ່າເລິກເລີຍ. ສະບາຍດີຕອນເຊົ້າ ຕອນນີ້ເຮົາຢູ່ທີ່ເມືອງບຸນໃຕ້ ຜົ້ງສາລີ. ກັບມາກິນເຂົ້າປ່າ ດົນໆໄດ້ມາ. ຕອນນີ້ເຮົາຕົ້ມໄກ່ປ່າເດີທຸກຄົນເດີ. ນີ້ຄືຕົວລໍ້ຂອງມັນ ໄປຕໍ່ເອົາ ໄປຕໍ່ເອົາ ນອນກາງປ່າເລິກເລີຍ. ແລ້ວກໍເຮົາສັງເກດເຫັນວ່າມີພວກລັກຂ້າມຊາຍແດນມາ ເຫັນບໍ່? ໜ້າຈະ ອັນນີ້ນີ້ປະມານເດືອນໃດວະ? ອັນນີ້ນະ ເດືອນ ເວລາເຮົາອັນນ່າ ຊິເກັບກ່ຽວກັນນີ້ ຊ່ວງກ່ຽວເຂົ້ານີ້ເຫັນບໍ່? ມີຄົນລັກຂ້າມຊາຍແດນມານີ້ ບໍ່ມີພາສປອດເດ້ພວກນີ້ ແຕ່ວ່າບໍ່ບອກວ່າຢູ່ເຂດໃດ ແລ້ວມີຄົນຊິມາລັກເອົາກະ ນີ້ຂ້າມມາແຕ່ຈີນ ເຫັນບໍ່? ອັນນີ້ແມ່ນຫຍັງ? ອັນນີ້ຄືຂີ່ຊ້າງ. ອາລະໂລ ມັນບໍ່ມີແຕ່ກ່ອນ ແຕ່ວ່າມັນຂ້າມມາແຕ່ຈີນ. ມັນກິນແລ້ວກໍລົງໄປກິນນາໄທເຮົາໝົດ ລົງໄປກິນອັນເຂົ້ານາຂອງໄທບ້ານເຂົາໝົດ. ໂທ້ ບັນຍາກາດໂຄດໄດ້ເລີຍ. ບໍ່ສັ່ງກຳໝົດເລີຍດຽວນີ້ນະ. ເຂົາເອົາມາຈົມໝົດເລີຍນີ້. ບໍ່ແມ່ນມັນລັກກັບແລ້ວຫວາ? ມາລັກກິນເຂົ້າຊາວບ້ານເຂົາ ຫຼາຍໂຕ. 30 40 30 ພໍດາ ປະມານ 30 ໂຕອັນນີ້. ຂ້າມຮົ້ວມາແລ້ວກໍກິນເຂົ້າໄຮ່ເຂົ້ານາເຂົາໝົດ ແລ້ວມັນກິນອີ່ມແລ້ວມັນກໍລັກກັບ. ສະບາຍດີທຸກຄົນ ຕອນນີ້ເຮົາຢູ່ທີ່ເມືອງບຸນໃຕ້ ຜົ້ງສາລີເນາະ ກັບມາຢາມບ້ານແມ່. ລືມອີ່ຫຍັງກໍໄດ້ ຈະໄປໃສກໍແລ້ວແຕ່ເນາະ ລືມຫຍັງກໍໄດ້ ແຕ່ວ່າຢ່າລືມວ່າເຮົາມາຈາກໃສເນາະ ຢ່າລືມກຳພືດຕົວເອງເນາະ. ນີ້ທຸກຄົນເອີຍ ດົນໆໄດ້ກັບມາເນາະ ຄິດຮອດບ້ານເກີດເມືອງນອນ ຄິດຮອດບັນຍາກາດເກົ່າໆ ຕອນນ້ອຍໆເຄີຍມາຢູ່ແຖວນີ້ແຫຼະ. ນີ້ ພູຜາປ່າໄມ້ສູງໆ ຕອນເຊົ້າຢູ່ພີ້ຍັງໜາວໆ ທຸກຄົນ. ດຽວຊິໃຫ້ເບິ່ງບັນຍາກາດກ່ອນ. ນີ້ຄືບ້ານເກີດຂອງແມ່ ແຕ່ວ່າບ້ານເຮົາແທ້ໆຢູ່ອຸດົມໄຊ ຕອນນີ້ພຸ້ນ ຂ້າມແຂວງໄປຢູ່ບໍ່ແກ້ວພຸ້ນ ຄ່ອນຂ້າງໄກເນາະ. ດົນໆຈຶ່ງໄດ້ກັບມາ. ຢູ່ພີ້ອາຊີບຂອງຊາວບ້ານສ່ວນຫຼາຍຈະເປັນການປູກອ້ອຍ ເຫັນບໍ່ພຸ້ນ? ນີ້ ທີ່ເຫັນຂາວໆຈະເປັນໄຜ່ຢາງ ເຂົາປູກໃໝ່. ແລ້ວກໍໝູ່ບ້ານທີ່ຢູ່ທາງນີ້ພຸ້ນ ຄ່ອນຂ້າງໄກ. ບັນຍາກາດບອກເລີຍວ່າຕ້ອງແບບວ່າດີໆ ອາກາດດີນະ. ບໍ່ສະເພາະແຕ່ໜ້າໜາວເນາະ ຊ່ວງອັນເມສາ ເດືອນອັນພຶດສະພາແມ່ນຫຍັງຈັ່ງນີ້ກໍຄ່ອນຂ້າງໜາວຄືກັນ ເນື່ອງຈາກວ່າມັນສູງ. ນີ້ບັນຍາກາດໂຄດໄດ້ເລີຍ. ເດັກນ້ອຍຍາດກິນເຂົ້າໜົມກັບມາບ້ານ. ນີ້ຄືຄວາມສຸກຂອງເດັກນ້ອຍເນາະ ຕອນນ້ອຍເຄີຍເປັນ. ນີ້ ມາເຫັນບັນຍາກາດເກົ່າໆແລ້ວຄິດຮອດຄວາມຫຼັງເລີຍ.